ປ້າ ພີ່ນ້ອງ ກຳທີຫ້າທີຫົກ. ຫວານຈົວະໆເລີຍ. ເຕັມມືອາຍະແລ້ວ. ສະບາຍດີ ສະຫວັດດີຄ່ະ ສະບາຍດີ FC ໄທລາວ ເບິດທຸກຄົນທຸກທ່ານເດີ. ສະຫວັດດີແດ່ລູກ. ສະຫວັດດີຄ່ະ ສະຫວັດດີ FC ຝັ່ງໄທເດີຄ່ະນະ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເນາະ. ຫຼັງຈາກທີ່ບໍ່ໄດ້ເຫັນໜ້າກັນກໍປະມານ 2-3 ວັນເນາະ FC ເນາະ ກໍຄືວ່າກ່ຽວເຂົ້າແດ່ ແລ້ວກໍແມ່ກໍບໍ່ສະບາຍແດ່ເນາະ. ອອລາກໍເປັນຂີ້ມູກຢູ່ນີ້ ເປັນນ້ຳມູກໄຫຼຢູ່ ຊ່ວງນີ້ອອລາຊິເປັນຫວັດດຸເນາະ ເປັນໄຂ້ຫວັດ. ພາໄປຕວດມື້ວານນີ້ກະທັງແມ່ທັງອອລາເນາະ ເປັນນ້ຳມູກ ສູບນ້ຳມູກຈູດໆຢູ່. ໄປຕວດກະວ່າພູມຕ້ານທານຕ່ຳເນາະ ອອລາກໍເລີຍມັກເປັນໄຂ້ເນາະ ຊ່ວງນີ້ກໍໄດ້. ແມ່ກໍເປັນແໜ້ນທ້ອງ ອືດທ້ອງ ແລ້ວກໍເຈັບເຫງົາຂາ ເຈັບກົກຂານະ ແບບເໝືອນຂາຈະຂະລຸຍນະ. ໄປຕວດກະເອັນຕຶງ ເອັນຕຶງເນາະ ແບບວ່ານ້ຳຫຼໍ່ລ້ຽງໃນຫົວເຂົ່ານີ້ເນາະ ໃນຫົວເຂົ່ານີ້ມັນຢາກເບິດນະນະ ນ້ຳຫຼໍ່ລ້ຽງອັນກະດູກຄ່ະ ລ້ຽງຄໍນະ ຫຼໍ່ລ້ຽງຄໍນະເນາະ. ກະຕາມອາຍຸໄຂນັ້ນແຫຼະເນາະ ມັນກະຊິເສື່ອມໄປຕາມສະພາບອາຍຸນັ້ນແຫຼະເນາະ. ກະຊາວຜູ້ໄທກະພະຍາຍາມຊອກຫາຊື້ອັນແນວທີ່ບຳລຸງກະດູກໃຫ້ແມ່ກິນເນາະ ແລ້ວກະຊື້ຢາໃຫ້ອອລາ. ຊ່ວງນີ້ມີຕັ້ງແຕ່ເຈັບປ່ວຍເນາະ ຄົນໃນຄອບຄົວກໍໄດ້. ຮະ ນີ້ ມື້ນີ້ກໍພາ FC ມາຫາເກັບໝາກຖົ່ວເນາະ. ບັນຫາຊີວິດຫຼາຍຢ່າງພີ່ນ້ອງເອີຍ ຈັ່ງໃດກໍສູ້ກັນໄປເນາະພີ່ນ້ອງ. ກໍຂອບຄຸນ FC ເດີ ຂອບຄຸນ FC ຝັ່ງໄທເນາະ ທີ່ຄອຍຕິດຕາມຮັບຊົມ ແລ້ວກໍຄອຍສົ່ງກຳລັງໃຈໃຫ້ສາວຜູ້ໄທຕະຫຼອດເນາະ. ຂອບຄຸນຈາກໃຈຄ່ະ. ມື້ນີ້ກໍພາ FC ມາຫາເກັບໝາກຖົ່ວ ເກັບໝາກຖົ່ວໄຮ່ ໝາກຖົ່ວຢູ່ສວນເນາະ ສວນນາສາວບູລີ ຢູ່ກະດົງມະນາຕ້າຍ ງາມໆ ພີ່ນ້ອງເອີຍ. ວ່າຊິ ຄັນໄດ້ຫຼາຍກໍຊິເກັບເມືອຫາຂາຍແດ່ ແລ້ວກໍແບ່ງປັນພີ່ນ້ອງກິນແດ່ເນາະ. ຮະ ສວນສາລີລະ. ແມ່ນພໍ່ໃຫຍ່ນະ ມາໂທໃຫຍ່ກົກເຈົ້ານະ. ເພິ່ນໄດ້ມາໂທໃຫຍ່ ດີໃຈພີ່ນ້ອງ. ມື້ນີ້ພາພີ່ນ້ອງ FC ມາຫາເກັບໝາກຖົ່ວເດີພີ່ນ້ອງເດີ. ເກັບໝາກຖົ່ວໄຮ່ ມາກັບແມ່ກັບອອລາແດ່ເນາະ ມາເກັບໝາກຖົ່ວໄຮ່ເດີນີ້. ໝາກຖົ່ວທຳມະຊາດປູກໄວ້ ແລ້ວກະລໍແຕ່ຖ້າມາເກັບເອົາຕອນທີ່ເພິ່ນເປັນພີ່ນ້ອງນີ້. ປູກໄວ້ຢູ່ສວນດົງ ຢູ່ສວນນາສາວບູລີນະ ທີ່ສາວຜູ້ໄທໄດ້ມາຖ່າຍຕອນມາຂວັດອັນນະ ມາຫຼົກໝາກຖົ່ວດິນ. ດົກໆຢູ່ໄດ໋ ແຕ່ວ່າເພິ່ນໝາກບໍ່ງາມປານເລີຍເນາະ ບໍ່ໄດ້ໃສ່ຝຸ່ນໃສ່ຜຸຍ. ຜູ້ ທາງພຸ້ນກໍເກັບມາໂທໃຫຍ່ແລ້ວ. ເອົາລະ ເຮັດພຸ້ນລູກ ມາໂທໃຫຍ່ຄືກັນ. ເອົາລະ ກໍມາເກັບໝາກໂທນຳແມ່. ໝາກໂທທຳມະຊາດພີ່ນ້ອງ ມາເອົາໄປຕຳກິນເດີພີ່ນ້ອງ FC ຝັ່ງໄທຝັ່ງລາວເນາະ. ເອົາໄປຕຳກິນເປັນນ້ຳຈົວະໆແທ້ໃດພີ່ນ້ອງເອີຍນີ້. ປີ້ງປາດຸກເນາະ ປີ້ງກົບ ປີ້ງກົບ ປີ້ງຂຽດ ປີ້ງປາກິນກັບ ແຊບໆເດ້ພີ່ນ້ອງເອີຍ. ໝາກຖົ່ວທຳມະຊາດ ໝາກຖົ່ວໄຮ່ບ້ານເຮົາ ພຸ້ນ ຖ້າເກັບມາໂບບນຳເອົາລາພຸ້ນ ເຕັມມືແລ້ວ ລົ້ນມືແລ້ວລະ ລົ້ນມືແມ່ແລ້ວ. ເຈີ ໂອ້ ເກັ່ງອີ່ຫຼີ ອີ່ລອຍນະ ເຫັນບໍ່ ເຕັມມືແມ່ ແມ່ນພໍ່ຢູ່ນີ້ນະ ໝາກເບີນີ້ເນາະນີ້ ຢູ່ທົ່ງຢາງນີ້ ໝາກຫຍັງ? ໝາກໂບກ ໝາກໂບກ ຜູ້ເລີກເກັບນະ ຮະ? ແມ່ໄທ ໂອ້ ອີ່ລອຍເກັ່ງແທ້ ມາສວນລູກ ມາເກັບໝາກຖົ່ວໄປຂາຍເນາະ ມາເກັບໝາກຖົ່ວເມືອຂາຍກັບແມ່ເຖົ້າແດ່ ພໍໄດ້ເງິນຊື້ນົມ ກິນນົມເກັ່ງນະ ເພິ່ນເລີກກິນນົມເກັ່ງ ລະ ຄືກິນເກັ່ງແທ້ລະນະ. ສະບາຍດີ FC ດູ ສະບາຍດີນະ ປິ່ນໜ້າມາງາມໆ ສະບາຍດີ FC ນະ ສະຫວັດດີຄ່ະ ສະຫວັດດີຄ່ະດູ ສະຫວັດດີຄ່ະປ້າລຸງ FC ນະ. ຢ່າເຂົ້າໄປລູກ ນ້ຳຫຼາຍເດ້ ຫາດຽວອີ່ລອຍຊິລົ້ມໃສ່ນ້ຳນະ. ນີ້ ໝາກຖົ່ວພີ່ນ້ອງເອີຍ ຍັງມີທັນຕຶງຄັກ ໝາກຖົ່ວອິດ ແຕ່ວ່າມັນບໍ່ຄ່ອຍງາມປານໃດເນາະ ມັນເປັນໝາກກະຕອດກະແຕດ ເພາະວ່າບໍ່ໄດ້ສີດຢາ ບໍ່ໄດ້ໃສ່ຝຸ່ນໃສ່ຝຸ່ຍ ພີ່ນ້ອງເອີຍ. ນີ້ ປ່ອຍໃຫ້ເປັນຕາມທຳມະຊາດເນາະ ຖືມາແຕ່ເຮືອນລູກ ລູກສາວກໍໄດ້ ພາມານຳເນາະມື້ນີ້ ໄວ້ຢູ່ເຮືອນກະເພິ່ນບໍ່ຢູ່ ໄປເຊື່ອກໍຢ່າໄປນຳແມ່ແທ້ໆໄດ໋ ເອົາລະນະ ໄວ້ຊ່ອຍແມ່ ບໍ່ໃຫ້ເພິ່ນເຮົາມານຳ ໝາກຖົ່ວນ້ອຍໆນິກໆ ເກັບເບິດ ເອົາລະເຮັດ ໝາກບໍ່ຄ່ອຍງາມປານໃດ ວັນທີ່ໝາກງາມກໍງາມໆ. ທາງຝັ່ງໄທ ພີ່ນ້ອງຝັ່ງໄທເພິ່ນຊິຮ້ອງໝາກຖົ່ວຫຍັງອັນນີ້ ໝາກຖົ່ວນຳຍາມເດືອນ 11 12 ນີ້ ໝາກຖົ່ວປີບໍ? ຝາກ FC ຄອມເມັນບອກແດ່ເດີຄ່ະ ມາເດີ FC ເດີ ເອົາໄປຕຳກິນກັບປີ້ງປາດຸກແຊບໆເນາະ ປີ້ງປາດຸກມັນໆ ນີ້ ໜ່ວຍງາມໜ່ວຍບໍ່ງາມ ໝາກຖົ່ວກໍໄດ້ ແຄຣອດ ແຄຣອດ ໝາກຖົ່ວທຳມະຊາດພີ່ນ້ອງເອີຍ ໄຄແລ້ວເພິ່ນຍັງເປັນເຮືອຊ່ຳນີ້ເນາະ ປູກໄວ້ແລ້ວກໍບໍ່ໄດ້ມາຄົວມາຫຍັງ ປະໃຫ້ເພິ່ນເປັນທຳມະຊາດເອງ. ນີ້ ລູກກະແອວຫາແມ່ເລີຍ ເພິ່ນຖ້າຢູ່ພຸ້ນ. ພຸ້ນ ແມ່ນມາໂທເບິດແລ້ວພຸ້ນ. ເຕັມມືອາຍາແລ້ວຕອນນີ້. ລ່າສຸດພີ່ນ້ອງ ເລີມືແລ້ວ. ເຂົ້າປ່າເພິ່ນແຮ່ງມັກບັດ ໂອ້ ປ່າ ໂອ້. ກຳລັງເປັນໝາກອ່ອນເຕັມຢູ່ພີ່ນ້ອງ ອ່ອນໝາກແກ່ໝາກຫ້າວ ຖົ່ວ ຫວານໆ. ບ້າ ປ້າ ປຸ່ມສີ່ ປຸ່ມຫ້າ ປຸ່ມຫົກ ພີ່ນ້ອງ ເ ສຶກບໍ່ທົ່ວ. ປ້າ ພີ່ນ້ອງ ກຳທີຫ້າທີຫົກ. ຫວານຈົວະໆເລີຍ. ຂໍອະນຸຍາດເດີພີ່ນ້ອງ ມັນແຊບ ຫວານໆ ແບບ ກິນສົດໆ ກິນສົດໆ. ນ້ຳແຕກຈວກໆ ຫວານໆ. ເອົາ ພີ່ນ້ອງ ໄປຕຳກິນຊ່ອຍແດ່ ຫຼາຍ ກິນບໍ່ເບິດລະ ແບ່ງພີ່ນ້ອງໄປກິນ. ມັນຫວານພີ່ນ້ອງເອີຍ ກິນເບິດຫຼາຍໝາກແລ້ວ ເບິດ 10 ປາຍໝາກແລ້ວເນາະ. ມັນຫວານແຮງ ໝາກໃຫຍ່. ແຊບໄດ໋ ມັນຫວານ. ສີ່ຫ້າກຳ. ເຄິ່ງກະສອບພີ່ນ້ອງເອີຍ ເອົາໄປກິນຊ່ອຍແດ່ນະ ເອົາໄປຕຳເດີພີ່ນ້ອງເດີ. ສຳລັບຄລິບນີ້ສາວຜູ້ໄທກໍຊິໄດ້ຈົບໄວ້ພຽງເທົ່ານີ້ເດີ FC ເດີ ເນາະ ຊິໄດ້ຂໍຈົບໄວ້ພຽງເທົ່ານີ້ເນາະ FC. ຝາກ FC ກົດໄລກົດແຊແດ່ເດີຄ່ະ ກົດແຊເປັນກຳລັງໃຈໃຫ້ສາວຜູ້ໄທແດ່ເດີ ກັບບໍ່ລາ ກັບແມ່ເນາະ ເພື່ອເປັນກຳລັງໃຈໃຫ້ສາວຜູ້ໄທ ສະໜັບສະໜູນສາວຜູ້ໄທໂດຍການບໍ່ກົດຂ້າມໂຄສະນາເນາະ ເພື່ອສະໜັບສະໜູນສາວຜູ້ໄທ ມີເງິນລ້ຽງລູກ ຄ່ານົມລູກ ຄ່າຂະໜົມລະ. ເອົາ ສຳລັບຄລິບນີ້ ອອລາກໍຊິໄດ້ຈົບໄວ້ພຽງເທົ່ານີ້ເດີນະ ປ້າລຸງ FC. ອອລາຂີ້ແຕ້ຂີ້ເຮ. ເອົາ ຝາກປ້າລຸງ FC ກົດໄລກົດແຊແດ່ເດີນະ ດູໂຄສະນາເພື່ອເປັນກຳລັງໃຈຂອງອອລານະ ເພື່ອສະໜັບສະໜູນອອລາເນາະ ຊິໄດ້ເງິນຊື້ນົມເນາະ ເນາະລາເນາະ. ເອົາ ບາຍບາຍເດ້ ບາຍບາຍເດ້ ຈຸບລະ ບາຍບາຍ ບາຍບາຍ ປ້າລຸງ FC ຈຸບ ບາຍບາຍ ພໍ້ກັນຄລິບໜ້າເດີຄ່ະ.